ທັບນັກກິລາຄົນພິການທີມຊາດລາວຖືກຕ້ອນຮັບຢ່າງສົມກຽດ ຫຼັງຈາກສ້າງຜົນງານຄັ້ງປະຫວັດສາດ ກວາດ 18 ຫຼຽນໃນງານອາຊຽນພາຣາເກມ 2025. ຂະບວນທັບນັກກິລາຄົນພິການທີມຊາດລາວໄດ້ເດີນທາງເຖິງບ້ານເກີດເມືອງນອນເປັນທີ່ຮຽບຮ້ອຍແລ້ວ ໃນວັນທີ 27 ມັງກອນ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ພາຍຫຼັງສ້າງຜົນງານໄດ້ເປັນປະຫວັດສາດໜ້າໃໝ່ ຍາດໄດ້ 18 ຫຼຽນ, ໃນນັ້ນຍາດໄດ້ສອງຫຼຽນຄຳ, ຫ້າຫຼຽນເງິນ ແລະ 11 ຫຼຽນທອງ, ລວມ 18 ຫຼຽນ, ຈັດຢູ່ໃນອັນດັບທີ 9 ໃນງານມະຫະກຳກິລາຄົນພິການອາຊຽນຄັ້ງທີ 13 ຫຼື ອາຊຽນພາຣາເກມ 2025 ລະຫວ່າງວັນທີ 20 ຫາ 26 ມັງກອນ 2026 ທີ່ນະຄອນລາຊະສີມາ ປະເທດໄທ. ນຳໂດຍທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ແລະ ໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຮອງປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ມີທ່ານຫົວໜ້າກົມ, ຮອງຫົວໜ້າກົມ, ບັນດາທ່ານຄະນະບໍລິຫານງານຄະນະກຳມະການພາຣາແລມປິກແຫ່ງຊາດລາວ, ຜູ້ໃຫ້ການສະໜັບສະໜູນ ພ້ອມດ້ວຍຄູຝຶກ ແລະ ນັກກິລາຄົນພິການ ຕະຫຼອດຮອດມວນຊົນຊາວລາວ ຮ່ວມສະແດງຄວາມຍິນດີ. ໂອກາດນີ້ ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ໄດ້ໃຫ້ສຳພາດວ່າ ເນື່ອງໃນໂອກາດເຂົ້າຄະນະກິລາທີມຊາດລາວເຂົ້າຮ່ວມແຂ່ງຂັນງານມະຫະກຳກິລາຄັ້ງທີ 13 ທີ່ລາຊະອານາຈັກໄທເປັນເຈົ້າພາບນີ້ ຖືວ່າຜົນງານໄດ້ລື່ນຄາດໝາຍ ໃນຄາດໝາຍທີ່ວາງໄວ້ເບື້ອງຕົ້ນກ່ອນຈະເຂົ້າຮ່ວມງານດັ່ງກ່າວນັ້ນ ແມ່ນຄະນະກິລາທີມຊາດລາວເນາະ ສູ້ຊົນຍາດໄດ້ຜົນງານ ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ ຫ້າຫຼຽນທອງ. ແຕ່ໃນຜົນງານຕົວຈິງປາກົດອອກມານັ້ນ ແມ່ນຄະນະນັກກິລາທີມຊາດລາວສາມາດຍາດໄດ້ລື່ນຄາດໝາຍ ຄືໄດ້ຫຼຽນຄຳ ສອງຫຼຽນຄຳ, ຫ້າຫຼຽນເງິນ, 11 ຫຼຽນທອງ. ຖືວ່າສະຫຼຸບແລ້ວແມ່ນແຕ່ລະຫຼຽນນີ້ແມ່ນໄດ້ລື່ນຄາດໝາຍເກືອບເທົ່າຕົວ. ທັງໝົດນີ້ກໍຍ້ອນພັກ ແລະ ລັດຖະບານ ກໍຄືຄະນະນຳທຸກທ່ານໄດ້ຊີ້ນຳນຳພາຢ່າງໃກ້ຊິດ ແລະ ຕອບສະໜອງງົບປະມານ, ສິ່ງເອື້ອອຳນວຍຄວາມສະດວກໃຫ້ການຊີ້ນຳຕະຫຼອດມາ, ຈຶ່ງສາມາດໄດ້ຮັບຜົນສຳເລັດຕາມລະດັບຄາດໝາຍ ແລະ ກະໂດຍສະເພາະແມ່ນລື່ນຄາດໝາຍ. ໄດ້ສອງຫຼຽນຄຳນີ້ແມ່ນຫຼຽນຄຳປະຫວັດສາດທຳອິດ ຢູ່ໃນ 12 ຄັ້ງຜ່ານມາ ບໍ່ເຄີຍໄດ້ຮັບຫຼຽນຄຳ, ແຕ່ຄັ້ງທີ 13 ນີ້ເອີ້ນວ່າແມ່ນສອງຫຼຽນຄຳປະຫວັດສາດທີ່ນັກກິລາທີມຊາດລາວຍາດໄດ້ ກໍຄືນັກກິລາຄົນພິການຍິງປືນ ປະເພດກິລາຍິງປືນ ແລະ ປະເພດກິລາຟັນດາບ ເປັນປະເພດກິລາສ້າງຕັ້ງໃໝ່ ແຕ່ຍາດໄດ້ສອງຫຼຽນຄຳ ເຖິງເປັນປະຫວັດສາດນີ້ ແລະ ໄດ້ຜົນງານທັງໝົດນີ້ ກໍຍ້ອນວ່າເນາະ ຄະນະນຳທຸກຂັ້ນເນາະ ກໍຄືກະຊວງສຶກສາທິການ ແລະ ກິລາ ໄດ້ຊີ້ນຳຢ່າງໃກ້ຊິດ ໄດ້ຕອບສະໜອງທາງດ້ານງົບປະມານ, ສິ່ງເອື້ອອຳນວຍຄວາມສະດວກ. ອັນທີສອງ ອັນສຳຄັນກໍແມ່ນໄດ້ການປະກອບສ່ວນຈາກບໍລິສັດ, ຫ້າງຮ້ານ ແລະກະນັກທຸລະກິດຈຳນວນໜຶ່ງ, ໂດຍສະເພາະແມ່ນສະຫະພັນກິລາແຕ່ລະປະເພດໄດ້ສຸມເຫື່ອ, ສຸມແຮງ, ສຸມຈິດສຸມໃຈປະກອບສ່ວນເນາະ ທາງດ້ານສະຕິປັນຍາ ແລະກະທາງດ້ານທຶນຮອນໃຫ້ແກ່ນັກກິລາຂອງຕົນແຕ່ລະປະເພດ. ອັນສຳຄັນທີ່ສຸດລະແມ່ນກອງເລຂາຂອງພວກເຮົາ, ໂດຍສະເພາະແມ່ນກົມກິລາມວນຊົນ ພະລະສິລະປະ ເປັນໃຈກາງໃນການປະສານງານ, ໃຈກາງໃນການຈັດຕັ້ງປະຕິບັດ ເພື່ອສາມາດຂັບເຄື່ອນການກະກຽມຄວາມພ້ອມ ແລະກະການເຂົ້າຮ່ວມແຂ່ງຂັນ ສາມາດຍາດໄດ້ຜົນງານດັ່ງກ່າວໄດ້ລື່ນຄາດໝາຍ. ອັນທີ່ສຳຄັນທີ່ຂາດບໍ່ໄດ້ກໍແມ່ນຄືຄູ່ຮ່ວມມືຂອງພວກເຮົາຢູ່ໃນອົງການຈັດຕັ້ງກິລາໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນຈຳນວນໜຶ່ງ ເຮັດໃຫ້ການຝຶກແອບຝຶກຊ້ອມ ໂດຍສະເພາະແມ່ນການຊ່ວຍເຫຼືອທາງດ້ານເຕັກນິກວິຊາການ ພວກເຮົາຈຶ່ງສາມາດຍາດໄດ້ຜົນງານດັ່ງກ່າວ ແລະ ໃນນີ້ ຄູຝຶກ ນັກກິລາເອງກໍສຸມຈິດສຸມໃຈໃສ່ ດ້ວຍນ້ຳໃຈຕໍ່ສູ້ຂອງນັກກິລາເນາະ ໄດ້ສູ້ຊົນບາກບັ່ນເນາະ ສູ້ຈົນນາທີສຸດທ້າຍຂອງຄູ່ແຂ່ງຂອງພວກເຮົາກໍສາມາດຍາດໄດ້ ທັງໝົດແມ່ນ ຄາດໝາຍລວມຫັ້ນແມ່ນເກົ້າຫຼຽນ ດຽວນີ້ເຮົາໄດ້ 18 ຫຼຽນ ທັງໝົດໃນສາມປະເພດຫັ້ນ. ໃນສຸດທ້າຍນີ້ ກໍຂໍຂອບໃຈນຳພັກລັດ ກໍຄືຄະນະນຳການຈັດຕັ້ງທຸກພາກສ່ວນ ໂດຍສະເພາະສະຫະພັນກິລາທຸກປະເພດ, ຄະນະນຳຄູຝຶກ, ນັກກິລາ ທີ່ໄດ້ປະກອບສ່ວນຢ່າງຈິງຈັງ, ແຂງແຮງ ດ້ວຍຈິດໃຈບຸກທະລຸຢ່າງຕັ້ງໜ້າ ແລະ ຢູ່ໃນໂອກາດໜ້ານີ້ ໃນແຜນສະເພາະ ຈຸດສຸມສະເພາະໜ້ານີ້ ແມ່ນອັນທີໜຶ່ງ ແລະ ແມ່ນຄະນະກຳມະການພາຣາລິມປິກ ກໍຄືກິລາເນາະ ນັກກິລາທີມຊາດຂອງພວກເຮົາຈະໄດ້ສືບຕໍ່ປັບປຸງ ຂໍ້ໃດທີ່ເຮົາຍັງມີຊ່ອງວ່າງ ຂໍ້ໃດທີ່ເຮົາຍັງມີຈຸດອ່ອນ ພວກເຮົາຈະປັບປຸງ ປ່ຽນແປງໃຫ້ຫັນ ປ່ຽນແປງໃໝ່ ຫັນປ່ຽນໃໝ່ທີ່ຕັ້ງໜ້າ ເພື່ອຍາດໄດ້ຜົນງານໃໝ່ໃຫຍ່ກວ່າເກົ່າ. ພ້ອມນີ້ ທ່ານ ສິບປະກອນ ພົມມະວົງສາ ປະທານສະຫະພັນຍິງປືນຄົນພິການແຫ່ງຊາດລາວ ຍັງໄດ້ໃຫ້ສຳພາດເຖິງຄວາມຮູ້ສຶກ ແລະ ເປົ້າໝາຍຂອງການພັດທະນານັກກິລາຕື່ມວ່າ. ສະບາຍດີ, ຂ້າພະເຈົ້າເນາະ ທ້າວ ສິບປະກອນ ພົມມະວົງສາ ໃນນາມປະທານສະຫະພັນຍິງປືນຄົນພິການແຫ່ງຊາດລາວເນາະ ກໍມີຄວາມຮູ້ສຶກດີໃຈ ແລະ ກໍພາກພູມໃຈທີ່ວ່າສາມາດນຳທັບນັກກິລາຍິງປືນຄົນພິການແຫ່ງຊາດລາວເຮົາ ສາມາດຍາດເອົາໄດ້ໜຶ່ງຫຼຽນຄຳເນາະ ແລ້ວກໍສາມຫຼຽນທອງແດງ ຖືວ່າເປັນຫຼຽນທີ່ພາກພູມໃຈ ແລ້ວກໍເປັນຫຼຽນຄັ້ງປະຫວັດສາດໃນພາຣາເກມເນາະ. ໃນຄັ້ງນີ້ເນາະ ການແຂ່ງຂັນພາຣາເກມເນາະ ຢູ່ທີ່ປະເທດໄທ ຢູ່ທີ່ນະຄອນລາຊະສີມາຄັ້ງນີ້ ກໍແມ່ນວ່າເຮົາໄດ້ຄວາມຮ່ວມມືຮ່ວມແຮງຮ່ວມໃຈກັບນັກກິລາ ແລະ ຄູຝຶກເນາະ, ໂດຍສະເພາະກໍແມ່ນນັກກິລາເຮົາແມ່ນມຸ່ງໝັ້ນເນາະ ເພື່ອຈະຍາດແຍ່ງເອົາຫຼຽນຄຳ ເພື່ອໃຫ້ມັນເປັນຫຼຽນທີ່ສຳຄັນທີ່ສຸດຂອງປະເທດຊາດເນາະ. ແລ້ວກໍອີກຢ່າງໜຶ່ງກໍ ກ່ອນອື່ນເນາະ ກ່ອນຈະມາຮອດປັດຈຸບັນນີ້ໄດ້ ກໍຍ້ອນວ່າມີການຊີ້ນຳນຳພາເນາະ ຈາກພາກລັດ ກໍຄືຄະນະກົມ ຫຼື ປະທານພາຣາລິມປິກເນາະ. ແລ້ວກໍອີກຢ່າງໜຶ່ງກໍຂໍຂອບໃຈທາງປະເທດໄທໃຫ້ການຊ່ວຍເຫຼືອ ທີ່ວ່າໃຫ້ນັກກິລາເຮົາໄດ້ໄປເກັບໂຕເນາະ ເພື່ອຝຶກຊ້ອມຍິງປືນຢູ່ທີ່ປະເທດໄທເນາະ. ແລ້ວກໍທາງສະຫະພັນຍິງປືນຄົນພິການແຫ່ງຊາດລາວ ກໍຈະຂໍສືບຕໍ່ເນາະ ອັນພາລະກິດອັນເດັ່ນທີ່ມີຜົນເດັ່ນເນາະ ແລ້ວກະຈະສ້າງໃຫ້ນັກກິລາຍິງປືນຄົນພິການເຮົານີ້ເນາະ ກ້າວໄປສູ່ສາກົນໃຫ້ໄດ້. ແລະ ອີກຢ່າງໜຶ່ງເນາະ ກະນັກກິລາທີມຊາດເນາະ ທີ່ວ່າຈະກະກຽມເຂົ້າຮ່ວມການແຂ່ງຂັນເນາະ ຄັ້ງທີ 14 ເຊິ່ງມາເລເຊຍເປັນເຈົ້າພາບນີ້ເນາະ ທາງສະຫະພັນຍິງປືນກໍມີແຜນວ່າຈະມີການຝຶກຊ້ອມເນາະ ເພື່ອໃຫ້ມັນເປັນອາຊີບ ເພື່ອໃຫ້ມັນເປັນແຮງຈູງໃຈ ຫຼື ແຮງບັນດານໃຈໃຫ້ກັບນ້ອງໆຄົນພິການ ທີ່ວ່າຄິດ ທີ່ວ່າຍັງດ້ອຍໂອກາດຢູ່ເນາະ ໃຫ້ມີການເທົ່າທຽມກັບຄົນທົ່ວໄປໃນສັງຄົມເນາະ. ໂອກາດດຽວກັນນີ້ກໍຍັງໄດ້ສຳພາດ ທ້າວ ໄຊສະຫວັນ ມະຫາໄຊ ນັກກິລາຍິງປືນຄົນພິການທີມຊາດລາວ ທີ່ສາມາດຍາດໄດ້ຫຼຽນຄຳຄັ້ງນີ້ໃຫ້ຮູ້ວ່າ. ສະບາຍດີ, ຂ້າພະເຈົ້າຊື່ທ້າວ ສະເຫຼີມໄຊ ໄຊຍະສິດ, ນັກກິລາຟັນດາບ. ມື້ນີ້ກໍຮູ້ສຶກດີອົກດີໃຈຫຼາຍທີ່ຕົນເອງສາມາດສ້າງຊື່ສຽງໃຫ້ແກ່ປະເທດຊາດ ທີ່ສາມາດຍາດມາໄດ້ໜຶ່ງຫຼຽນຄຳ ແລະກະສອງຫຼຽນທອງແດງ. ໃນຕໍ່ໜ້າກໍມີແຜນພັດທະນາຕົວເອງ ກໍຄືພັດທະນາໃຫ້ມັນດີຂຶ້ນກວ່າເກົ່າເລື້ອຍໆ ທີ່ພັດທະນາໃຫ້ກ້າວໄປສູ່ລະດັບເອຊຽນ ຫຼືວ່າກ້າວໄປສູ່ລະດັບທີ່ມັນສູງສຸດທີ່ສຸດ. ຢາກຝາກຂອບໃຈພໍ່ແມ່ພີ່ນ້ອງ, ຝາກຂອບໃຈໂຄດ, ຝາກຂອບໃຈໝູ່ເພື່ອນທີ່ສົ່ງແຮງໃຈ, ສົ່ງເຊຍເຮົາ ຈົນສາມາດຍາດຜົນງານອັນດັບໜຶ່ງມາໄດ້. ຂໍຂອບໃຈ. ຫຼັງຈາກການຕ້ອນຮັບຢ່າງອົບອຸ່ນທີ່ດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ແລ້ວ, ຄະນະນຳລວມໄປເຖິງບັນດາຄູຝຶກ ແລະ ນັກກິລາ ກໍຍັງໄດ້ເດີນທາງເພື່ອໄປກາບໄຫວ້ສັກກາລະບູຊາຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ຕື່ມອີກ.